ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີອາກາດໜາວເຢັນຢູ່ໃນຕອນເຊົ້າ ຢູ່ທາງພາກເໜືອ ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ຄວາມກົດດັນອາກາດຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງອ່ອນ, ສົມທົບກັບລົມຕາເວັນອອກພັດປົກຄຸມ, ເຊິ່ງຈະເຮັດໃຫ້ມີອາກາດໜາວເຢັນຢູ່ໃນຕອນເຊົ້າທັງແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນຢູ່ໃນຕອນບ່າຍແມ່ນອາກາດຈະຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ30%ຂອງພາກ. ອຸນຫະພູມຢູ່ໃນລະຫວ່າງ17 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ30%ຂອງພາກ. ອຸນຫະພູມຢູ່ໃນລະຫວ່າງ20 ຫາ 30 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ24 ຫາ 33 ອົງສາ. ພາກກາງ ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ40%ຂອງພາກ. ອຸນຫະພູມຢູ່ໃນລະຫວ່າງ20 ຫາ 33 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ20%ຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ17 ຫາ 28 ອົງສາ. ພາກໃຕ້ ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ40%ຂອງພາກ. ອຸນຫະພູມຢູ່ໃນລະຫວ່າງ21 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ30%ຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ15 ຫາ 26 ອົງສາ. ລາຍງານອຸຕຸກະເສດປະຈຳອາທິດ ປະຈຳວັນທີ 10 ພະຈິກ 2025. ການຄາດຄະເນລະດູການໃນລະຫວ່າງເດືອນພະຈິກ 2025 ຫາເດືອນມັງກອນ 2026. ການຄາດຄະເນສຳລັບສະພາບອຸນຫະພູມ ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກ ແຂວງຫຼວງພະບາງ, ຫຼວງນ້ຳທາ, ບໍ່ແກ້ວ ແລະ ໄຊຍະບູລີ, ພາກກາງ ແຂວງວຽງຈັນ, ໄຊສົມບູນ, ນະຄອນຫຼວງວຽງຈັນ ແລະ ບໍລິຄຳໄຊ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ສ່ວນພາກກາງລົງຫາພາກໃຕ້ ແຂວງສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນເຢັນກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ພາກໃຕ້ ແຂວງສາລະວັນ ແລະ ເຊກອງ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຫຼາຍກວ່າເກນປົກກະຕິ. ຄວາມສ່ຽງອຸທົກກະເສດສຳລັບເດືອນພະຈິກ ການຄາດຄະເນຄວາມສ່ຽງກ່ຽວກັບນ້ຳຝົນ ພາກໃຕ້ ແຂວງຈຳປາສັກ ແມ່ນມີຄວາມສ່ຽງຝົນຕົກລະດັບປານກາງ. ສ່ວນແຂວງສາລະວັນ, ເຊກອງ ແລະ ອັດຕະປື ແມ່ນມີຄວາມສ່ຽງຝົນຕົກໜັກລະດັບສູງ. ການຄາດຄະເນຄວາມສ່ຽງກ່ຽວກັບພະຍາດພືດ ພາກເໜືອ ແຂວງຫຼວງພະບາງ ແມ່ນມີຄວາມສ່ຽງປານກາງ. ຂໍ້ມູນອຸຕຸກະເສດປະຈຳອາທິດ ສຳລັບເຂົ້ານາປີ ແລະ ພືດຜັກ ໃນລະຫວ່າງວັນທີ 10 ຫາວັນທີ 16 ພະຈິກ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນລະດັບປານກາງ ທີ່ເມືອງໄຊບົວທອງ ແຂວງຄຳມ່ວນ. ເຂົ້ານາປີແມ່ນຢູ່ໃນໄລຍະຕົ້ນເຂົ້າກຳລັງສຸກແກ່ພ້ອມເກັບກ່ຽວ. ໃຫ້ປະຊາຊົນຕິດຕາມການແຜ່ລະບາດຂອງພະຍາດເພ້ຍຈັກຈັ່ນສີນ້ຳຕານທີ່ມີຄວາມສ່ຽງສູງ, ພະຍາດໃບໄໝ້ທີ່ມີຄວາມສ່ຽງປານກາງ, ຮັບປະກັນການນຳໃຊ້ນ້ຳໃນທົ່ງນາໃຫ້ດີ, ຕິດຕາມຕົ້ນເຂົ້າທີ່ບໍ່ແຂງແຮງ, ໃສ່ປຸ໋ຍ ແລະ ຝຸ່ນຄອກເພື່ອຄວາມແຂງແຮງຂອງຕົ້ນເຂົ້າ, ນຳໃຊ້ມາດຕະການທີ່ເໝາະສົມຕາມຄຳແນະນຳຈາກຂະແໜງກະສິກຳ ເພື່ອຫຼຸດຜ່ອນຄວາມເສຍຫາຍໃນໄລຍະຕົ້ນເຂົ້າກຳລັງສຸກແກ່ພ້ອມເກັບກ່ຽວ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.